ພີ່ນ້ອງມາ ສະບາຍດີເດີພີ່ນ້ອງ ສະບາຍດີຕອນຄ່ຳຕອນຄືນ ຕອນເດິກຕອນດື່ນແດ່ຈັກໜ້ອຍ. ເດີ ບ່າວລີກະຍັງບໍ່ທັນໄດ້ນອນຢູ່ ເດິກແລ້ວເດ້ພີ່ນ້ອງເອີຍ ຕີ 1 ກວ່າໆແລ້ວເນາະ. ຕີ 1 40 ຫຼືວ່າບ່າຍໂມງ 40 ຕອນນີ້ 16 ອົງສາ ຢູ່ບ້ານເມືອງເຮົາເນາະ ຖືວ່າອາກາດໜາວເຢັນພໍສົມຄວນ. ປາດໂທ້ ຫາກະອາບນ້ຳແລ້ວ ບ່າວລີກະຍັງດີ ຖ້າມີນ້ຳອຸ່ນ ອາບນ້ຳອຸ່ນ. 16 ອົງສາຄັກແນ່ ແຕ່ວ່າບາງທີກະເຂົາເຈົ້າວ່າ ຄືທາງເຫັນບ່າວໂກໄລຟ໌ສົດຢູ່ລາວໃຕ້ ຢູ່ແຂວງເຊກອງ ຮູ້ສຶກວ່າ 9 ອົງສາ. ປາດໂທ້ ພີ່ນ້ອງ ໜາວອີ່ຫຼີເນາະ ເຢັນຈ້ອຍໆ. ເອົ້າ ກໍຂໍອະໄພຫຼາຍໆ. ພີ່ນ້ອງເອີຍ ມື້ນີ້ກໍບ່າວລີມານັ່ງອັດຄລິບເນາະ ມານັ່ງອັດຄລິບເວົ້າເລື່ອງຫຍັງເນາະ ກໍຊິມາເວົ້າເລື່ອງ ອັນນ່າ ເຮືອນນ້ອງບຸນທະວີ ກັບນ້ອງສາຍຟ້າເຮົານີ້ແຫຼະພີ່ນ້ອງເອີຍເນາະ ເປັນຫຼັກເລີຍ ທີ່ຈະມາເວົ້າກັນໃນມື້ນີ້ເນາະ. ກໍເພາະວ່າພີ່ນ້ອງຫຼາຍຄົນກໍເປັນຫ່ວງແນວນັ້ນແນວນີ້ ເວົ້າໄປຕ່າງໆນານາເນາະພີ່ນ້ອງເນາະ. ບ່າວລີກໍຊິມາເວົ້າຕື່ມອີກຄລິບໜຶ່ງເນາະ. ກ່ອນຊິໄປເວົ້າເລື່ອງນ້ອງສາຍຟ້າ ກໍພໍດີບ່າວລີມື້ນີ້ກໍໄດ້ໄປຫາທາງສອງພີ່ນ້ອງຄົນໜຶ່ງເນາະ ເພິ່ນກໍຄ່ອນຂ້າງຊິ ນີ້ ລຳບາກ ເປັນເດັກ ເປັນສອງສາວເນາະ ພິການ. ນີ້ກະບ່າວລີຫາກະໄປຄລິບແລກ ໄປເຫັນແລ້ວກະຖືວ່າກະເປັນຕາສົງສານເພິ່ນຢູ່ ແລ້ວກະໄປຖ່າຍຄລິບລົງໄປ ກະມີພໍ່ແມ່ພີ່ນ້ອງຄອມເມັນ ຫຼືວ່າສົ່ງຄວາມຄິດເຫັນມາຄ່ອນຂ້າງຫຼາຍ ໃຫ້ຄວາມສົນໃຈຫຼາຍແຮງພໍສົມຄວນເນາະ. ເພາະວ່າເພິ່ນເອງຫັ້ນ ຊ່ວຍເຫຼືອຕົວເອງບໍ່ຢາກໄດ້ເນາະ. ຄົນໜຶ່ງຫັ້ນແທບຈະວ່າບໍ່ໄດ້ເລີຍແຫຼະ ກິນເຂົ້າກໍສັ່ນ ມືມັນສັ່ນ ມັນເປັນພິການນະ ຄ້າຍໆພໍ່ນ້ອງເທບຫັ້ນແຫຼະ ປະມານນັ້ນ. ກໍຕາລີຕົນຢູ່ເນາະ ແຕ່ກໍຍັງດີວ່າມີເອື້ອຍດູແລ ມີເອື້ອຍທີ່ມີຜົວ ແລ້ວກໍມີລູກເນາະ. ເອື້ອຍກໍ ເວົ້າງ່າຍໆ ກໍພໍ່ແມ່ເພິ່ນນະຕາຍປະເບິດ ແລ້ວກໍມີເອື້ອຍຢູ່ກັບເອື້ອຍຄົນໜຶ່ງ ເອື້ອຍເພິ່ນກໍມີຄອບຄົວຂອງເພິ່ນ ເພິ່ນກໍດູແລສ່ຳເພິ່ນດູແລໄດ້ຫັ້ນແຫຼະ ຕາມທີ່ນ້ອງເພິ່ນເລົ່າໃຫ້ຟັງກໍວ່າ ເອື້ອຍເວລາເພິ່ນໜຶ້ງເຂົ້າມາໃຫ້ກິນກໍຈັ່ງໄດ້ກິນຫັ້ນນະ ເວລາເຮົາຢູ່ເອງເຮົາກໍເຮັດຢູ່ເຮັດກິນກໍລຳບາກ. ຕົວນີ້ກໍເປັນເຄສໜຶ່ງທີ່ກໍແຕ່ກໍບາບຢູ່ເນາະ ແຕ່ວ່າການຊ່ວຍເຫຼືອເພິ່ນເບື້ອງຕົ້ນນີ້ກະແມ່ນອາຫານການກິນນີ້ແຫຼະເປັນຫຼັກ ບ່າວລີເບິ່ງເນາະ ເງິນໃຊ້ ເງິນສອຍ ປະມານນີ້ແຫຼະ ຈຳນວນໜຶ່ງພໍໄດ້ຈຳເປັນ ພໍໄດ້ໄວ້ໃຊ້ຍາມຈຳເປັນຫັ້ນນະ. ແຕ່ວ່າການຮັກສົງຮັກສານີ້ ເຮົາກໍບໍ່ຮູ້ວ່າຮັກສາໄດ້ບໍ່ ກໍລະນີເຄສແບບນີ້ນະ ກະຢ້ານ ເພາະວ່າມັນເປັນກຳມະພັນນະ. ເບິ່ງ ໄດ້ຍິນນ້ອງເພິ່ນເວົ້າວ່າເປັນຫຼາຍຄົນຢູ່ ພີ່ນ້ອງເພິ່ນເປັນຄົນຫຼືສອງຄົນນີ້ແຫຼະ ເປັນເປ້ຍເປັນລອຍນີ້ນະ. ແຕ່ວ່າສ່ວນຫຼາຍໂລກແບບນີ້ກໍຮັກສາຍາກ ກໍແລ້ວແຕ່ບຸນແຕ່ກຳ. ຄືກໍລະນີພໍ່ນ້ອງເທບ ເຮົາເອົາໄປຮັກສາກໍໄດ້ຢູ່ເນາະ ຊົ່ວຄາວ ແຕ່ວ່າກັບມາລາວກໍຍັງ ອາການກໍພໍໆເກົ່ານະ. ຊ່ວງໄປຢູ່ນຳໝໍ ເພິ່ນບີບເພິ່ນນວດໃຫ້ກໍທຳມະດາເນາະ ແຕ່ວ່າພໍກັບມາແລ້ວກໍພໍໆເກົ່າແລ້ວເນາະ. ເພາະວ່າໂລກນີ້ມັນ ພີ່ນ້ອງເວົ້າສ່ວນຫຼາຍກໍວ່າຮັກສາຍາກ ແຕ່ວ່າບາງຄົນກໍຮັກສາໄດ້. ຄັນວ່າເປັນທຳມະດານະ ຄືນ້ອງຕາວັນ ບ່າວລີເອົາໄປກໍຄືເກົ່າ ຜູ້ນັ້ນກໍເພິ່ນບຳບັດ ເພິ່ນຝັງເຂັມອີ່ຫຍັງຕ່າງໆ ກໍຍັງລອຍຄືເກົ່າເນາະ. ຕັ້ງແຕ່ພຸ້ນມາ ບ່າວລີກໍຍັງບໍ່ໄດ້ຂຶ້ນ ບໍ່ຂຶ້ນເຊໂປນຈັກເທື່ອເລີຍນີ້ ຍັງບໍ່ໄດ້ຂຶ້ນເລີຍຕິ. ແຕ່ດົນແລ້ວເດ້ ບ່າວລີກໍບໍ່ໄດ້ໄປເຊໂປນ. ຊ່ວງນັ້ນກໍຊ່ວງໄປເອົານ້ອງຕາວັນໄປຮັກສາ ເພິ່ນເປັນລອຍຄືກັນນັ້ນນະ ແຕ່ວ່າຮັກສາບໍ່ເຊົາເນາະ ກໍເວົ້າຍາກຢູ່. ກໍຄືກໍລະນີເຄສນ້ອງແຫຼວນີ້ພັດ ເພິ່ນເປັນນຳຫຼັງ ແຕ່ເກີດບໍ່ໄດ້ເປັນ ມາເປັນນຳຫຼັງ ກໍຄືຮັກສາໄດ້ຕົວນີ້ນະ. ແຕ່ກໍລະນີເປັນກ່ອນນີ້ ມັນກໍຢາກຮັກສາຍາກຢູ່ ແຕ່ກໍບໍ່ມີຫຍັງແນ່ນອນໃນໂລກນີ້. ຖ້າບຸນຖ້າກຳມີ ວາສະໜາມີ ກໍອາດຈະໄດ້ ຮັກສາໄດ້ກໍມີ ຕົວນີ້ກໍເວົ້າບໍ່ໄດ້ເນາະ. ກໍຟັງໄປພີ່ນ້ອງເອີຍ. ກະແຕ່ກະບາບຢູ່ ເຫັນແລ້ວກະໄດ້. ເອົາ ກະມີແຕ່ບ່າວລີຊິເນາະ ຖ້າໄດ້ມີໂອກາດໄດ້ໄປກະແມ່ນຊິຊື້ແນວຢາກແນວກິນຫັ້ນແຫຼະ ໄປຝາກໄປຕ້ອນເພິ່ນ ແຕ່ວ່າໄປເທື່ອໜຶ່ງແລ້ວ ຫາກະໄປເທື່ອດຽວ ເຫັນແລ້ວກະແຕ່ກະບາບຢູ່ ແລ້ວກະຄຽດເອື້ອຍ ຕໍ່ມາກະເປັນຄຽດເອື້ອຍຜູ້ນັ້ນ ກະລຳບາກເນາະ ຄຽດເອື້ອຍ ເອື້ອຍໜ້ອຍເຮົາຫັ້ນກະໄດ້ ນ້ອງມັນກະຊື່ໜ້ອຍຄືກັນ ອີກຄົນໜຶ່ງຊື່ນຸ້ມນິ້ມວ່າຊັ້ນ ອີກຄົນໜຶ່ງຊື່ໜ້ອຍ ເອື້ອຍໜ້ອຍຂາຂາດເຮົາຫັ້ນກະ ໂອ້ ກະບາບຢູ່ທາງນັ້ນກະໄດ້ ພີ່ນ້ອງເອີຍ ເຫັນລາວແລ້ວກະໂທ້ ແຕ່ວ່າເຫັນສາວບຸນເພິ່ນໄປຊື້ເສົາໄປໃຫ້ລະ ເຫັນຊື້ເສົາໄປໃຫ້ ແລ້ວກະຊື້ ບໍ່ແມ່ນຊື້ດອກ ໄປຄຸຍເລື່ອງໃບຕາດິນວ່າຊັ້ນ ຕາມບ່າວລີເຫັນຫັ້ນນະ ເພິ່ນໄປຄຸຍກັນຄ່າວໆຢູ່ ກະດີໃຈນຳລາວຢູ່ຕອນນັ້ນກະໄດ້ ແຕ່ວ່າຈັກຜູ້ໃຫຍ່ທາງສາວບຸນເພິ່ນຊິຊ່ອຍໄດ້ສ່ຳໃດ ແຕ່ວ່າທາງບ່າວລີຫັ້ນກະຍັງງຽບໆຢູ່ຕອນນີ້ກະໄດ້ເນາະ ຍັງບໍ່ທັນມີຫຼາຍ ມີປະມານ ມີເງິນຢູ່ 300 ບາດ ມີເງິນທາງອາຈານເພິ່ນສົ່ງມາໃຫ້ຮອບກ່ອນ ແຕ່ວ່າຍັງບໍ່ທັນໄປໃຫ້ລາວຢູ່ 300 ບາດກະປະມານ 200,000 ກີບ ເປັນເງິນກີບກະໄດ້ ພີ່ນ້ອງເອີຍເນາະ ກະລຳບາກຢູ່ຫຼາຍໆຄອບຄົວ ແຕ່ວ່າເວົ້າພື້ນຄັນລຳບາກອີ່ຫຼີນະ ເປັນຄອບຄົວພິການນີ້ແຫຼະ ມັນເພິ່ງພາຕົວເອງຍາກນະ ພີ່ນ້ອງ ຄັນເຫັນແລ້ວກະມັນເພິ່ງພາຕົວເອງບໍ່ຄ່ອຍໄດ້ ແຕ່ວ່າເອື້ອຍໜ້ອຍນີ້ກະໃຈລາວສູ້ ແລ້ວລາວຈັ່ງ ລາວກະຢູ່ໄດ້ກະສະບາຍ ຢູ່ໄດ້ສະບາຍ ສະບາຍສ່ຳໜຶ່ງ ຄັນບໍ່ສູ້ແຮ່ງຢູ່ລຳບາກນະ ວ່າຊັ້ນຊະ. ພີ່ນ້ອງເອີຍ ກະລິຕົນເຫັນໄປທາງໃດແລ້ວກະໄດ້ ຄືກໍລະນີຄຽດນ້ອງສອງຄົນນີ້ກະ ເພິ່ນຊ່ວຍເຫຼືອຕົວເອງບໍ່ຄ່ອຍຢາກໄດ້ ແຕ່ວ່າຫ້ອງນ້ຳຫ້ອງໃນກະມີຢູ່ ໄດກະຕາຍ ຮູ້ສຶກວ່າ ນີ້ນ້ອງພັດໄຊເພິ່ນຂຶ້ນໄປສຳພາດນຳຫຼັງວ່າ ປ້ຳນ້ຳຫັ້ນເສຍ ໄດນະ ໄດຕາຍ ເຄື່ອງສູບນ້ຳຕາຍ ແຕ່ວ່າຫ້ອງນ້ຳນະມີ ແຕ່ວ່າເພິ່ນກະເຮືອນສູງ ຄ່ອນຂ້າງຊິເຮືອນສູງ ແລ້ວກະລົງລຳບາກ ຕາມບ່າວລີເບິ່ງ ແລ້ວກະຖາມເພິ່ນວ່າຢາກໄດ້ຫຍັງ ເພິ່ນກະເວົ້າບໍ່ຈັກແນວວ່າ ມີແຕ່ເປັນອາຫານການກິນຫັ້ນແຫຼະ ຕາມບ່າວລີເບິ່ງ ເປັນມາມ່າປາກະປ໋ອງ ໄວ້ໃຫ້ເພິ່ນເປັນຂອງກິນສຳເລັດຮູບບໍ່ຊີ້ນະ ໄວ້ໃຫ້ເພິ່ນເຮັດກິນນະ ຂອງກິນທີ່ມັນດົນໆແດ່ຫັ້ນນະ ກະເພາະວ່າເພິ່ນກະຢູ່ກັນສອງເອື້ອຍນ້ອງ ບາງທີເອື້ອຍກະບໍ່ຢູ່ ແລ້ວກະຕ້ອງເພິ່ງພາຕົວເອງ ມີມາມ່າປາກະປ໋ອງກະຕົ້ມກິນ ແກະກິນເລີຍຊີ້ນະ ງ່າຍຢູ່ ຕອນນັ້ນກະບາບ ກະຟັງເບິ່ງກ່ອນເນາະ ເປັນເຄສໃໝ່ ຕົວນີ້ກະໄດ້ທີ່ເຮົາຫາກະເຂົ້າໄປເນາະ ພີ່ນ້ອງເນາະ. ເອົາ ກະຊິປະມານນີ້ກ່ອນ ນ້ອງເພິ່ນກະ ນ້ອງທີ່ເປັນເຄສໃໝ່ນີ້ກະບ່າວລີເຫັນແລ້ວກະຖືວ່າກະເປັນຕາກະບາບຢູ່ໄດ໋ ພີ່ນ້ອງເອີຍເນາະ ເຫັນແລ້ວກະກະບາບທາງນ້ອງໆເພິ່ນຢູ່. ມາຕໍ່ເລື່ອງບຸນທະວີບາດນີ້ ເລື່ອງນ້ອງບຸນທະວີ ເລື່ອງນ້ອງສາຍຟ້າເນາະ ພີ່ນ້ອງເນາະ. ມາເວົ້າເລື່ອງນ້ອງບຸນທະວີກ່ອນເປັນຫຼັກ ເພາະວ່າພີ່ນ້ອງກຳລັງໃຫ້ຄວາມສົນໃຈກັນ ຍັງບໍ່ຢຸດບໍ່ຢ່ອນຢູ່ ຍັງຫຼາຍແຮງເນາະ. ຜູ້ໃຫຍ່ທ່ານນີ້ເພິ່ນບອກວ່າ FC ທ່ານນີ້ເພິ່ນບອກວ່າ ໃຫ້ນ້ອງບຸນທະວີໜຶ້ງຂ້າວໄວ້ ບ່າວລີເອົາແຕ່ກັບມາ ຄືເອົາແຕ່ກັບເຂົ້າມາ ເພິ່ນວ່າບໍ່ໃຫ້ບ່າວລີຊື້ເຂົ້າ ປະຢັດເງິນ ກິນຫຼາຍຄົນຢູ່ ບອກບຸນທະວີນະ. ກະຫຼາຍຢູ່ ເພິ່ນຂຽນມາ. ອັນນີ້ກະບາງທີບ່າວລີກະສ່ວນຫຼາຍກະຊິຊື້ເຂົ້າໄປເອງນະ ເຂົ້າກິນສະເພາະບ່າວລີນີ້ແຫຼະ ສະເພາະສ່ວນໂຕບ່າວລີກະເງິນບ່າວລີເອງນີ້ແຫຼະ ຊື້ໄປກັບເງິນບ່າວລີເອງເດ້ ພີ່ນ້ອງ ເງິນສ່ວນໂຕເຮົານີ້ແຫຼະ ຊື້ໄປກິນ ເຂົ້າກະຊື້ເອງ. ເພາະບ່າວລີຫັ້ນຕື່ນມາແຫຼະ ໜຶ່ງຄືນີ້ຕື່ນມາບ່າວລີຟ້າວ ຕື່ນມາອາບນ້ຳແລ້ວຕ້ອງລອຍໄປ ເພາະລູກສາວຢາກໄປນຳ ລູກສາວໄຫ້ ເພິ່ນຢາກຂີ່ລົດນຳ ກະເລີຍຕື່ນຟ້າວ ມີໂອກາດລະຟ້າວອອກໄປ ແລະເຂົ້ານ້ຳກະບໍ່ທັນໜຶ້ງຫັ້ນນະ. ທາງເມຍເພິ່ນກະ ທາງແມ່ຢູລິເພິ່ນກະນອນເດິກແດ່ ຕື່ນສວຍ ບາງມື້ເພິ່ນກະໜຶ້ງໃຫ້ ແລ້ວກະບ່າວລີປັ້ນແຕ່ເຮືອນນີ້ແຫຼະໄປ. ບາງມື້ເພິ່ນບໍ່ໄດ້ໜຶ້ງກະແມ່ນບ່າວລີໄປຊື້ເອົາຢູ່ຂ້າງນອກເນາະ ແຕ່ວ່າບາງມື້ເພິ່ນໜຶ້ງກະປັ້ນໄປເນາະ ຕື່ນກະຄ່ອນຂ້າງຊິພາກັນນອນເດິກແດ່ ທາງບ່າວລີກະໄດ້ກັບຄອບຄົວ ມັນເຄີຍແຫຼະ ພາກັນນອນເດິກ ແລ້ວກະຕື່ນສວຍ. ກະບໍ່ເປັນຫຍັງດອກພີ່ນ້ອງ ບ່າວລີກະຊື້ໄປ ຊ່ຳຊື້ໄດ້ຫັ້ນແຫຼະ ກະບໍ່ໄດ້ແພງດອກ ເຂົ້າກະໄດ້ 10,000 ກີບ 15,000 ແລ້ວແຕ່ ແຕ່ວ່າສ່ວນພໍ່ຊ່າງກັບນ້ອງໆເພິ່ນກະກິນເຂົ້າຂອງເພິ່ນເອງຫັ້ນແຫຼະ ແຕ່ວ່າບ່າວລີຊື້ໄປກະສ່ວນຂອງບ່າວລີ ແຕ່ວ່າກະເຫຼືອກິນນຳກັນ ບາງມື້ກະໄດ້ບໍ່ມີບັນຫາດອກໂຕນັ້ນເນາະ. ບ່າວລີເອີຍ ຕໍ່ໄປພໍ່ຊ່າງໜ້າຈະໄດ້ທີມງານລຸ້ນໃໝ່ມາຮຽນຮູ້ກັບພໍ່ຊ່າງກໍໄດ້ນະ ລູກທີມໃໝ່ຈະໄດ້ຊ່ວຍພໍ່ຊ່າງຮັບຕໍ່ໆໄປ. ແມ່ນຢູ່ ໂຕນີ້ກະ ແຕ່ວ່າຄັນນ້ອງເພິ່ນຊິເຮັດໄດ້ ບຸນທະວີເປັນເດັກດີຈ້ານະ ຊ່ວງນີ້ທຳ ຫຼາຍຢູ່ເນາະ ດີມາກ ດີມາກ ທີ່ນ້ອງບຸນທະວີກັບເພື່ອນມາຊ່ວຍພໍ່ຊ່າງໄດ້ຮຽນວິຊາ. ກະແມ່ນຢູ່ພີ່ນ້ອງ ເພິ່ນມາຊ່ອຍກັນ ນ້ອງໆເພິ່ນນີ້ກະ ທ້າວຕໍ່ ບັກຕໍ່ນັ້ນເຮັດເກັ່ງເດ້ພີ່ນ້ອງ ນ້ອງເພິ່ນມັກເອີ້ນບັກຕໍ່ເນາະ. ດູແລ້ວບຸນທະວີຕິດເພື່ອນຫຼາຍ ບໍ່ຢາກຢູ່ກັບນ້ອງ. ແມ່ນ ກຳລັງຕິດໝູ່. ຊ່ວງໜຶ່ງຫັ້ນ ກະບ່າວລີກະບໍ່ຮູ້ວ່າເລື່ອງຈິງເພິ່ນເປັນແນວໃດແທ້. ຊ່ວງນີ້ຫັ້ນຢູ່ຢູ່ ບຸນທະວີຢູ່ຢູ່ ແລ້ວກະພີ່ນ້ອງກໍເລີ່ມດຣາມາ ກໍເລີ່ມລົດໜ້ອຍຖອຍລົງ ແລ້ວກະມີແຕ່ຄຳຍ້ອງເຂົ້າມາຫຼາຍເນາະ. ແຕ່ກ່ອນຫັ້ນກໍມີແຕ່ດຣາມາ ເພາະວ່ານ້ອງເພິ່ນບໍ່ຄ່ອຍຢູ່ເຮືອນເນາະ. ບ່າວລີໄດ້ຖາມນ້ອງເພິ່ນຄ່າວໆແລ້ວ ເມື່ອຄືນ ຖາມຜູ້ເປັນໝູ່ຫັ້ນ ເພິ່ນກໍວ່າກໍໄປຢູ່ນຳເຮົານີ້ແຫຼະ ຜູ້ຊື່ຕໍ່ຫັ້ນ. ຖາມວ່ານ້ອງບຸນທະວີໄປແລ້ວເພິ່ນໄປເຮັດຫຍັງກັບທ່າເຈົ້າ? ນ້ອງເພິ່ນກໍບອກວ່າ ເພິ່ນກໍໄປຢູ່ນຳເຮົານີ້ແຫຼະ ໄປຫຼິ້ນແດ່ ຫຼິ້ນໂທລະສັບແດ່ ແລ້ວກໍເຮັດວຽກແດ່ ຕາມເວລາອັນສົມຄວນເນາະ. ຫຼິ້ນແດ່ ເຮັດວຽກແດ່ ປະສົມປະສານກັນໄປ ລ້ຽງງົວ ຍ້າຍງົວ ເອົາງົວກິນຫຍ້າຊີ້ນະ ມັດເຂົ້າ ຂົນເຂົ້າ ແລ້ວກະຄືຄູ່ມື້ນີ້ກະທາງໝູ່ເພິ່ນນີ້ມາຊ່ອຍ ຄືທ້າວຕໍ່ນີ້ ນ້ອງຕໍ່ນີ້ ນ້ອງບຸນທະວີບອກວ່າເຮົາໄປຊ່ອຍເຂົາເຈົ້າແລ້ວ ເຂົາເຈົ້າກໍເລີຍກັບມາຊ່ອຍເຮົາ ມາເບິ່ງວຽກເບິ່ງງານຢູ່ເຮືອນເຮົາຫັ້ນນະ ຕາມນ້ອງເພິ່ນວ່າ ພີ່ນ້ອງເອີຍ. ມາແລ້ວກໍເຮັດວຽກຊ່ອຍກັນໄດ້ດີຢູ່ ເຮົາກໍບອກໄປນຳຫັ້ນນະ. ກໍຄືໃນຊ່ວງນັ້ນກໍທາງນ້ອງບຸນທະວີເພິ່ນໃຫ້ເຫດຜົນບ່າວລີວ່າ ເຮົາບໍ່ມີເງິນເຕີມເນັດ ແລ້ວບໍ່ກ້າເວົ້ານຳເຈົ້າ. ແຕ່ວ່າກ້າໄປ ກ້າລອຍໄປ. ແຕ່ວ່າຄືນີ້ລ່າສຸດນີ້ ມື້ສອງມື້ສາມມື້ຄືນຫຼັງນີ້ ບ່າວລີເຕີມເງິນເນັດໃຫ້ ແລະນ້ອງເພິ່ນກໍຢູ່ອີ່ຫຼີເນາະ. ກໍຟັງໄປນຳກັນ ເຮົາບ່າວລີກໍບໍ່ໝັ້ນໃຈວ່ານ້ອງເພິ່ນຊິຢູ່ໄດ້ສ່ຳໃດ ເພາະວ່າກໍບອກຫຼາຍເທື່ອແລ້ວ ຄືເຄສນ້ອງບຸນທະວີນີ້ກໍຍັງບໍ່ຈັກນຳເນາະ. ຫຼາຍຄົນກໍຢາກໃຫ້ບ່າວລີບອກໄປເຖິງຜູ້ປົກຄອງ ວ່າໃຫ້ບອກນຳແດ່ ພໍ່ເຖົ້າບອກນຳແດ່. ເພິ່ນກໍບອກຢູ່ດອກພີ່ນ້ອງ ແຕ່ວ່າໄວລຸ້ນຊ່ວງນີ້ ໄວລຸ້ນມັນກຳລັງຢາກຮູ້ຢາກເຫັນ ຢາກໄດ້ຢາກມີ ຢາກຫຼິ້ນຫັ້ນນະ. ມີໂທລະສັບມີຫຍັງແລ້ວກໍຢາກຫຼິ້ນ ຢາກຮູ້ຢາກເຫັນ ງານການກໍບໍ່ຄ່ອຍຢາກເຮັດ ເພາະວ່າບ່າວລີກໍຜ່ານມາ ຫຼາຍຄົນກໍເຊື່ອວ່າຫຼາຍຄົນກໍເປັນເນາະ. ກໍບ່າວລີເອງກໍເປັນໃນຊ່ວງເດັກໆ ແຕ່ຍັງນ້ອຍຫັ້ນ. ຫຼາຍຄົນບອກໃຫ້ບ່າວລີບອກຜູ້ປົກຄອງ ບອກປ້າບອກລຸງ ບອກພໍ່ເຖົ້າແມ່ເຖົ້າເພິ່ນບອກແດ່ວ່າຊັ້ນ. ຄືທາງແມ່ເພິ່ນກໍໂທຫາກັນຢູ່ ເພິ່ນກໍບອກນຳຢູ່ ແມ່ເພິ່ນຢູ່ໄທ ເພິ່ນກໍໂທບອກນຳຢູ່ ແຕ່ບໍ່ຮູ້ວ່າເພິ່ນຊິມາມື້ໃດບໍ່ ນັ້ນກໍບໍ່ໝັ້ນໃຈ. ຕອນນີ້ກໍອາດຈະໄດ້ຍິນຂ່າວໆວ່ານ້ອງນະຊິມາເດ້ ນ້ອງຜູ້ນ້ອຍຊິມາຢູ່ນຳ ຊິກັບມາຢູ່ນຳ. ນ້ອຍອີ່ຫຼີເດ້ພີ່ນ້ອງ ນ້ອຍຊ່ຳ ຈັກຊິວ່າຊ່ຳໃດ ເວົ້າອີ່ຫຼີກະ ນ້ອຍອີ່ຫຼີ ນ້ອຍ ແຕ່ວ່າເພິ່ນເວົ້າເປັນແລ້ວ ເວົ້າກ້ຽງແລ້ວ. ນ້ອງເພິ່ນ ນ້ອງທ້າວສາຍຟ້າ ຜູ້ຊາຍ ໄດ້ຍິນວ່າໄດ້ຊິມານຳພີ່ນ້ອງ ແລ້ວຊິມາຢູ່ນຳສາຍຟ້າເປັນສາມຄົນບາດນີ້ຫັ້ນນະ. ແມ່ນະຍັງບໍ່ທັນມາວ່າຊັ້ນ ກໍບໍ່ໝັ້ນໃຈຄືກັນວ່າເພິ່ນຊິມາມື້ໃດ. ແຕ່ໄດ້ຍິນນ້ອງເພິ່ນເວົ້າຄ່າວໆວ່າລາວຊິມາ ແຕ່ລາວຊິໄປອີກ ລາວມາຢ້ຽມລູກແລ້ວລາວຊິກັບໄປອີກ ໄປເຮັດວຽກຢູ່ໄທ ໄປຫາເງິນຫັ້ນນະ ຕາມບ່າວລີໄດ້ຍິນປະມານນັ້ນ. ກະຟັງໄປ. ເອົາ ສຳລັບນ້ອງບຸນທະວີນີ້ກະ ຊ່ວງນີ້ເນາະ ຕາມບ່າວລີໄປສຳຜັດເບິ່ງກະຍັງພໍໂອເຄຢູ່ ເພິ່ນກະເວົ້າຈາກັບບ່າວລີກະຟັງແດ່. ຫຼັງຈາກທີ່ບ່າວລີເຕີມເນັດເຕີມຫຍັງໃຫ້ແລ້ວ ເພິ່ນກະຢູ່ເຮືອນ ແລ້ວກະບອກສອນອີ່ຫຍັງກະງ່າຍຢູ່. ບ່າວລີຂໍດິນເພິ່ນມາປູກໝາກພິກນີ້ກະ ເພິ່ນກໍຕັກໃຫ້ ຂົນກັບໝູ່ເພິ່ນອະລຶ້ມທຶ້ມຖ້ຳ ເມື່ອຄືນນີ້ກໍຍົກຂຶ້ນລົດຂຶ້ນລາງໃຫ້ ເຮັດແບບຫັກໂຫມຕົວເອງ ບຸນທະວີ ເຮັດບຶມບຳບຶມບຳ ແຕ່ວ່າເຮັດແລ້ວກໍເຮັດບໍ່ດົນ ເມື່ອຍ ເມື່ອຍແລ້ວກໍພັກນະ ພັກກໍຢາກພັກເລີຍ ບໍ່ຢາກເຮັດອີກຫັ້ນນະ. ແຕ່ວ່າກໍລະນີສາຍຟ້ານີ້ຊິເຮັດໄປເລື້ອຍໆ ເຊື່ອຍໆ ແຕ່ວ່າເຮັດໄດ້ຕະຫຼອດ ຢູ່ໄດ້ຕະຫຼອດເນາະ. ກໍຟັງໄປນຳກັນ ບ່າວລີກໍໄດ້ ເພາະວ່ານີ້ແຫຼະຄືການໃຫ້ໂອກາດນ້ອງເພິ່ນ ເພາະວ່າຖ້າເຮົາຊິຕັດນ້ອງເພິ່ນເລີຍ ມັນກະ ເຮົາເຫັນແກ່ສັ້ນໂພດນະ ຄືພະພຸດທະເຈົ້າເພິ່ນບອກວ່າບໍ່ໃຫ້ເຫັນແກ່ສັ້ນ ບໍ່ໃຫ້ເຫັນແກ່ຍາວ ນີ້ຖືກແລ້ວພີ່ນ້ອງເອີຍ. ກໍເບິ່ງກັນໄປຍາວໆເນາະ ບໍ່ໃຫ້ເບິ່ງກັນສັ້ນໆ ກໍເພາະວ່າໂອກາດເຮົາກໍຄວນໃຫ້ ສຳລັບຄົນທີ່ຄວນໃຫ້ໂອກາດເນາະ ກໍເບິ່ງຕົວຈິງນີ້ແຫຼະພີ່ນ້ອງເອີຍ. ຖ້າໃຫ້ໂອກາດແລ້ວໂອກາດອີກ ມັນບໍ່ໄຫວ ກໍແມ່ນເຮົາຫຼີກ ຕັດຖິ້ມເນາະ ບໍ່ຄົບ ບໍ່ສະມາຄົມແຫຼະ ຄັນວ່າບໍ່ໄຫວແລ້ວ. ກໍອັນນີ້ນ້ອງເພິ່ນຍັງໂອເຄຢູ່ ແຄ່ວ່າຕິດຫຼິ້ນ ຕິດອີ່ຫຍັງຊື່ໆຫັ້ນນະ ຍັງບໍ່ໄດ້ເຖິງຂັ້ນໜັກໜາສາຫັດອີ່ຫຍັງ. ກະບ່າວລີກໍຄ່ອຍເວົ້າປະນີປະນອມໄປ ແຕ່ວ່າບາງທີເຮົາກະຫງຸດຫງິດຢູ່ ຄືບ່າວລີເອງຜູ້ໄປຊ່ອຍນີ້ ກະບາງທີເພິ່ນກະບອກຍາກແດ່ຈັກໜ້ອຍ ເຮົາກະຢາກຫງຸດຫງິດໃຈຢູ່ ແຕ່ວ່າກໍອົດເອົາ ອົດທົນເອົານີ້ແຫຼະ ເຮົາເປັນສາຍບຸນ ເຮົາເປັນຜູ້ໃຫຍ່ແຫຼະນະ ກໍເຂົ້າໃຈເບິດນັ້ນແຫຼະ ເພາະວ່າເຫັນຄົນມາຫຼາຍປະເພດແຫຼະ ບ່າວລີກໍໄດ້ ກໍຮູ້ເບິດ ມີຫຍັງກໍໄດ້ ພໍຮູ້ຢູ່ເນາະ ແລ້ວກໍບອກສອນໄດ້ສ່ຳທີ່ເຮົາບອກ. ແຕ່ວ່າຊ່ວງນີ້ກໍໂອເຄຂຶ້ນຫຼາຍ ນ້ອງເພິ່ນ ທັງນ້ອງບຸນທະວີກໍໄດ້ເນາະ ພີ່ນ້ອງເນາະ. ກໍຊິປະມານນັ້ນແຫຼະ ເພິ່ນເອງກໍໂອເຄເນາະ ແລ້ວກະຄຳຕຳໜິຕິຕຽນ ຄຳອີ່ຫຍັງຕ່າງໆ ກໍບໍ່ຄ່ອຍມີແຫຼະ ບໍ່ຄ່ອຍມີ. ແລ້ວກະພໍ່ແມ່ພີ່ນ້ອງ ຢາກໃຫ້ບຸນທະວີຫັ້ນໄປຊ່ອຍພໍ່ຊ່າງ ສຽງສະສ່ວນຫຼາຍກໍເຫັນຫຼາຍ ເພິ່ນເວົ້າຫຼາຍຢູ່ ຖືກຕ້ອງແລ້ວ ໄປທຳມາຫາລ້ຽງຊີບ ຈະໄດ້ມີວິຊາຊີບ ວ່າຊັ້ນເນາະ ພີ່ນ້ອງເນາະ. ກະຊິໄດ້ມາມີເງິນມາເກັບຕໍ່ ແລ້ວກະໃຫ້ນ້ອງສາຍຟ້າຫັ້ນຢູ່ບ້ານ ປູກຜັກປູກຫຍ້າຂາຍ ບ່າວລີກໍເຫັນດີນຳ ຄັນນ້ອງເພິ່ນຊິເຮັດໄດ້ເດ້. ແຕ່ພໍ່ຊ່າງລາວກໍເມດຕານະ ຖືວ່າພໍ່ຊ່າງລາວກໍເມດຕາເຕີບຢູ່ ລາວເອງກໍເຫັນຢູ່ວ່ານ້ອງເພິ່ນດື້ເພິ່ນຫຍັງກໍ ແຕ່ວ່າລາວກໍຍັງໃຫ້ໂອກາດຄົນ ແລ້ວລາວກໍຢາກຮັບໄປເຮັດວຽກເຮັດງານນຳຫັ້ນນະ ພໍມີລູກມືຊ່ອຍ ລາວວ່າ ກໍຄ່າຈ້າງລາວກໍບໍ່ໄດ້ແພງ ແລ້ວລາວກໍຊິຈ້າງນ້ອງໆເພິ່ນຫັ້ນ ເລີ່ມຕົ້ນ 20 40 50 ພັນ ພໍໄດ້ໄປຈັບກິກໆກອກໆຫັ້ນນະ. ຄັນເປັນແລ້ວລາວກໍຊິເພີ່ມເງິນຂຶ້ນໃຫ້ອີກ ເຂົ້ານ້ຳກໍກິນນຳກັນກັບລາວ. ຄືກໍລະນີພໍ່ຊ່າງລາວນີ້ກໍ ລາວກໍບໍ່ໄດ້ມີງານຫຼວງຫຼາຍດອກ ແຄ່ວ່າ ຄືສົມມຸດລາວມີເງິນພໍໄດ້ເຮັດເຮືອນ ລາວອາດຈະເອົາໄປ ນ້ອງເພິ່ນໄປເຮັດເຮືອນນຳ ເຮັດເຮືອນລາວຫັ້ນແຫຼະ ເຮືອນພໍ່ຊ່າງນະ ມຸງຫຼັງຄາຊີ້ ກໍໃຫ້ນ້ອງເພິ່ນໄປຈັບໄມ້ຈັບຕອກຊ່ອຍ ບະລິກກິກກອກຫັ້ນແຫຼະ. ແລ້ວກະຄືມີເງິນເພິ່ນ ຄືມີງານເພິ່ນຈ້າງໄປທາງອື່ນ ກໍລາວກໍໄປຊີ້ນະ ເອົາໄປເຮັດ ໄປເຮັດນຳ ໄປຊ່ອຍໄປນັ້ນຕໍ່ ພໍໄດ້ທຶນມາເຮັດເຮືອນລາວກໍໄດ້ ທາງພໍ່ຊ່າງກໍໄດ້ ກໍກະບາບລາວຢູ່ ບ່າວລີກະ ກໍເຫັນແລ້ວກໍ ລາວກໍ ຄ່າຊ່າງລາວນີ້ເອົາຖືກໆ ງ່າຍໆ ສະບາຍໆ. ຄັນບ້ານຢູ່ໃກ້ ບ່າວລີຢາກເອົາເພິ່ນມາເຮັດຫ້ອງນ້ຳຢູ່ ບ່າວລີຊິປັບປຸງຫ້ອງນ້ຳ ທາງພໍ່ຊ່າງກັບນ້ອງບຸນທະວີນີ້ ຄັນວ່າເພິ່ນວ່າງ ຄືຊ່ວງເພິ່ນວ່າງແດ່ນະ ເພາະວ່າບ່າວລີຊິປັບປຸງຫ້ອງນ້ຳ ຊິຣີໂນເວດຫ້ອງນ້ຳ ຫ້ອງນ້ຳໃໝ່ ເພາະຫ້ອງນ້ຳບ່າວລີມັນເກົ່າ ມັນຫຼາຍປີແລ້ວ ແຕ່ປຸກເຮືອນຫຼັງນີ້ 7-8 ປີແລ້ວບໍ່ຈັກເນາະ ກໍເລີຍຢາກປັບປຸງຫ້ອງນ້ຳໃໝ່ ກໍແຕ່ວ່າພໍ່ຊ່າງລາວພັດຢູ່ໄກກັບບ້ານບ່າວລີ ພັດຄັນມາແລ້ວຕ້ອງຫາທີ່ຫຼັບທີ່ນອນໃຫ້ອີກ. ຄັນລາວຊິມານອນຢູ່ ກໍລະນີວ່າຊິມານອນຢູ່ເຮືອນບ່າວລີ ມັນພັດຄືບ່າວລີຊິນອນເດິກ ເພິ່ນພັດຊິບໍ່ໄຫວຫັ້ນນະ ຊິກວນເພິ່ນ ບ່າວລີກໍຢູ່ຊີ້ແຫຼະ ແຕ່ລະມື້ຕີ 1 ຕີ 2 ຍັງບໍ່ໄດ້ນອນ ກໍລຳບາກຢູ່ພີ່ນ້ອງ. ກໍອີກຢ່າງກໍບ້ານລາວໄກ ກໍຢາກ ຄັນວ່າບ້ານໃກ້ກໍຢາກໃຫ້ເພິ່ນມາອັນນີ້ຢູ່ ມາເບິ່ງມາແຍງນຳຢູ່ ແຕ່ວ່າມັນກໍລະນີບ້ານໄກ ແລ້ວກໍຢາກຍາກໜ້ອຍໜຶ່ງພີ່ນ້ອງເອີຍເນາະ. ຕອນນີ້ກໍໄດ້ ກໍຈັ່ງວ່າກັນເນາະ ເພາະບ່າວລີຊິປັບປຸງຫ້ອງນ້ຳ ແລ້ວກໍຊິຕິດອັນພື້ນບ້ານ ເພາະພື້ນບ້ານມັນກໍເກົ່າ ມັນແຕກ ມັນຜຸພັງໝົດແຫຼະ ຊິປັບປຸງໃໝ່ ກໍ ບໍ່ຫຼາຍດອກ ປັບປຸງເລັກນ້ອຍ ແຕ່ວ່າກະຢາກຈ້າງເພິ່ນຢູ່ ແຕ່ວ່າມັນມາບໍ່ໄດ້ ຈັກເຮັດຈັ່ງໃດ ກະຊິຫາເບິ່ງຊ່າງແຖວບ້ານນີ້ແຫຼະ. ກະບາບລາວຢູ່ ເພາະຊ່າງກະຢາກໃຫ້ລາວມີງານຕໍ່ເນື່ອງຫັ້ນນະ ແຕ່ວ່າຊ່ວງນີ້ກະຊິພໍໄດ້ເຮັດຊ່ວງຄືເຮືອນບຸນທະວີຫັ້ນແຫຼະ ກະຊິໄດ້ເຮັດອີກດົນເຕີບຢູ່ ພີ່ນ້ອງເອີຍເນາະ ເພາະວ່າກະມີຜູ້ໃຫຍ່ເພິ່ນຊ່ອຍມາເລື້ອຍໆຢູ່. ຕອນນີ້ກະຟັງໄປນຳກັນກ່ອນ ເບິ່ງຕົວຈິງນຳກັນກ່ອນເນາະ ພີ່ນ້ອງເນາະ. ທາງເຂດນ້ອງບຸນທະວີ ນ້ອງສາຍຟ້າຫັ້ນນີ້ກະໄດ້ ພີ່ນ້ອງເອີຍ ກະບາບພໍ່ຊ່າງເພິ່ນຢູ່ ເຫັນແນວນັ້ນແລ້ວກະ ໂອ້ຍ ພີ່ນ້ອງເອີຍເນາະ. ພໍ່ຊ່າງກະ ລາວກະກັນເອງນະ ເວົ້າງ່າຍໆ ລາຄາກະສະບາຍໆ ຫຼາຍຄົນກະບາບລາວກະຫຼາຍ ຄ່ອນຂ້າງຫຼາຍ. ດຣາມາເລີ່ມລົດລົງ ລົດໜ້ອຍຖອຍລົງແລ້ວ ບຸນທະວີເລີ່ມດີຂຶ້ນ. ກະຢູ່ທີ່ເຮົາເຮັດໂຕຫັ້ນແຫຼະ ເຮັດໃຫ້ເພິ່ນມັກເພິ່ນກະຮັກ ເຮັດໃຫ້ເພິ່ນແພງເພິ່ນກະແພງ. ໂຕນີ້ກະເຂົ້າໃຈຢູ່ ເບົາລີກະ ເພາະວ່າກະພໍຮູ້ຢູ່ເນາະ ບໍ່ວ່າໃຜແຫຼະ ເບົາລີເອງກະຄືກັນ ເຮັດໃຫ້ແພງເຮົາກະແພງ ເຮັດໃຫ້ຮັກເຮົາກະຮັກ ລູກເມຍລູກເຕົ້າໃຜກະຄືກັນນະ ພີ່ນ້ອງເອີຍ ຢູ່ທີ່ເຮົາເຮັດໂຕ. ຫຼາຍຄົນນີ້ພ້ອມຊິໃຫ້ໂອກາດສະເໝີ ຖ້າເຮົາເຮັດໂຕດີກະເຂົ້າໃຈຢູ່ ໂຕນີ້ກະຊິປະມານນີ້ແຫຼະ ພີ່ນ້ອງເອີຍເນາະ. ແລ້ວກະມີຜູ້ໃຫຍ່ໃຈດີເພິ່ນຝາກເງິນມາສົມທົບຢູ່ຈຳນວນໜຶ່ງ. ມີຜູ້ໃຫຍ່ໃຈດີເພິ່ນຝາກເງິນມາສົມທົບຢູ່ສອງທ່ານ ມາສົມທົບເຮືອນນ້ອງບຸນທະວີເນາະ ພີ່ນ້ອງເນາະ. ແຕ່ວ່າເບົາລີກະພັງເບິ່ງມື້ອື່ນພຸ້ນແຫຼະ ຄັນອັນນັ້ນກະຊິໄປແຈ້ງນ້ອງເພິ່ນ ຊິໃຫ້ເພິ່ນຂອບມົກຂອບໃຈ ຂອບບຸນຂອບຄຸນ. ມີທັງຜູ້ໃຫຍ່ໃຈດີເພິ່ນສົ່ງເງິນມາຕື່ມເນາະ ຝາກເຮັດເຮືອນນ້ອງຕື່ມເນາະ ສອງທ່ານ ເປັນສາມທ່ານ ທັງເບົາລີແຈ້ງໄປມື້ວານນີ້ ແຕ່ວ່າກະຍັງບໍ່ທັນແຈ້ງນ້ອງເພິ່ນສອງທ່ານນີ້ ແຈ້ງແຕ່ມື້ວານນີ້ ຜູ້ໃຫຍ່ໃຈດີອີກທ່ານໜຶ່ງ ແຕ່ວ່າສອງທ່ານນີ້ດຽວຊິແຈ້ງໄປນຳຫຼັງເນາະ ພີ່ນ້ອງເນາະ. ກໍລະນີເຄສເຮືອນນ້ອງບຸນທະວີນີ້ ກະຖືວ່ານ້ອງເພິ່ນມີຂ່າວດີເຂົ້າມາເລື້ອຍໆຢູ່ ເພາະວ່າຫຼາຍຄົນກະລິຕົນຫັ້ນນະ ມີຜູ້ໃຫຍ່ໃຈດີສົມທົບມາອີກສອງທ່ານ ແລ້ວກະມື້ວານນີ້ເບົາລີແຈ້ງໄປອີກ 5,000 ບາດເດ້ ຍອດນີ້ດຽວຊິໄປແຈ້ງເພິ່ນ ຊິໄປສະຫຼຸບນຳຢູ່ພຸ້ນມື້ອື່ນເນາະ ຢູ່ເຮືອນນ້ອງເພິ່ນເນາະ ທາງເຂດແຈ້ງນ້ອງບຸນທະວີພຸ້ນເນາະ. ມີຜູ້ໃຫຍ່ເພິ່ນສົ່ງມາແລ້ວ ເບົາລີຮັບເງິນມາຮຽບຮ້ອຍແລ້ວ ຮັບແຕ່ມື້ກ່ອນພຸ້ນແຫຼະ ແຕ່ວ່າຍັງບໍ່ທັນໄດ້ແຈ້ງເພິ່ນ ກະດຶງໜ້າດຶງຫຼັງຢູ່ ເບົາລີກະໄດ້ ກະມີແຕ່ ກະຖືວ່າໃນຄລິບນີ້ກະມາແຈ້ງຂ່າວດີນ້ອງເພິ່ນກະວ່າໄດ້ແດ່ເນາະ ເພາະວ່າມີຜູ້ໃຫຍ່ເພິ່ນສົມທົບມາສ້າງເຮືອນຕໍ່ ກະກະວ່າເຮືອນນ້ອງບຸນທະວີນີ້ອາດຈະໄດ້ເຮັດອີກເຫິງເຕີບຢູ່ເນາະ ຕາມເບົາລີເບິ່ງນີ້ໄດ໋ ໄດ້ເຮັດອີກຕໍ່ໄປເນາະ. ອາດຈະໄດ້ຕິດບານພ້ອມ ແລ້ວກະອາດຈະໄດ້ເຮັດແນວອື່ນຕໍ່ໄປ ເບິ່ງຕົວຈິງນຳກັນກ່ອນເນາະ. ແຕ່ຕອນແລກຫັ້ນເບົາລີໃຫ້ລາວແລ້ວສອງຫ້ອງຫັ້ນແຫຼະ ໃຫ້ລາວກໍ່ຊື່ໆ ໃຫ້ລາວກໍ່ແລ້ວຕັ້ງວົງກົບ ຕັ້ງວົງກົບແລ້ວມັນຍັງບໍ່ໃສ່ບານ ພື້ນກະບໍ່ໄດ້ເທ ມີແຕ່ກໍ່ຂຶ້ນຊື່ໆ ເບິ່ງຕາມງົບເຮົາຫັ້ນນະ. ບາດນີ້ລະມື້ວານນີ້ກະມີແມ່ເພິ່ນຝາກມາອີກ 5,000 ແລ້ວກະມີຜູ້ໃຫຍ່ອີກສອງທ່ານ ກະຄິດວ່າໜ້າຈະຕື່ມກັນໄດ້ຫຼາຍເຕີບແຫຼະ. ກະເບິ່ງຕົວຈິງກ່ອນວ່າຊິຊ່ອຍໄດ້ສ່ຳໃດແທ້ເນາະ ກະຍັງບໍ່ທັນວ່າ. ຖ້າສົມມຸດວ່າເຮົາໄດ້ຈ້າງພໍ່ລາວໃນຂັ້ນຕອນຕໍ່ໄປ ຄືອາດຈະເທພື້ນກ່ອນບໍ່ ຫຼືວ່າອາດຈະໂບກກ່ອນບໍ່ຊີ້ນະ. ຖ້າໂບກນີ້ເບິດເທົ່າໃດ? ເຮົາຕ້ອງຊື້ຊາຍກັບປູນສອງຢ່າງ ແລ້ວກະຄ່າຊ່າງຄ່າມືລາວນີ້ເອົາເທົ່າໃດ? ເບົາລີເວົ້າໄປແລ້ວກັບລາວແລ້ວຄ່າວໆ ມື້ຄືນວ່າ ຖ້າໂບກນີ້ປະມານ 2 ອາທິດປາຍພຸ້ນ ໄປຈັກລາວໂບກຜູ້ດຽວລາວເດ້. ງານໂຕນີ້ເປັນງານລະອຽດຢູ່ ກະບໍ່ເປັນຫຍັງ ເພາະວ່າຢາກໃຫ້ລາວມີງານຕໍ່ຢູ່ ເບົາລີກະໄດ້ ພໍ່ຊ່າງເຮົານີ້ກະໄດ້ ກະເບິ່ງໆຕົວຈິງໄປນຳກັນນີ້ແຫຼະວ່າຊິໄດ້ສ່ຳໃດຫັ້ນນະ. ແລະເທພື້ນເດ້ ລາວຊິເອົາເທົ່າໃດ? ແຕ່ເຊື່ອວ່າພໍ່ລາວເອົາບໍ່ແພງ ພີ່ນ້ອງ ທາງພໍ່ລາວນີ້ ຄືເທພື້ນນີ້ຫ້ອງລະ 500 ບາດໄດ໋ ຖ້າເອົາເນາະ. ກະຖືວ່າຖືກ ຖືກແຮງຢູ່ສຳລັບເບົາລີ ທີ່ເຄີຍຈ້າງມາ ລາວເອົາຫ້ອງລະ 500 ບາດ ສອງຫ້ອງ. ຖ້າສົມມຸດຕໍ່ໄປອີກນີ້ ມີຈັກຫ້ອງ ເຫຼືອອີກຈັກຫ້ອງ ໜຶ່ງຫ້ອງ ສອງຫ້ອງ ສາມຫ້ອງ ລາວກະຊິເອົາອີກ. ກະຈັ່ງວ່າ ດຽວຊິໄປລົມກັບລາວກ່ອນ ເຮົາກະບໍ່ຢາກເວົ້າ ເຫຼືອອີກສີ່ຫ້ອງບາດນີ້ ຕົວເທພື້ນນີ້ ເຫຼືອອີກສີ່ຫ້ອງ. ກະຈັ່ງວ່າກັນເນາະ ລາຄາລາວກະກັນເອງແຮງ ພໍ່ຊ່າງລາວກະ ຕ່າງຊ່ອຍກັນໄປຫັ້ນແຫຼະ ລາວວ່າຊິເວົ້າແພງໃດກໍຢ້ານເພິ່ນບໍ່ຈ້າງ ລາວວ່າຊິເວົ້າຫຼາຍໃດກໍ ຖ້າວ່າຄົນເຮົາມັນຢາກໄດ້ເງິນບໍ່ ມັນຢາກໄດ້ເງິນຫຼາຍເບິດຫັ້ນແຫຼະແຕ່ລະຄົນ ແຕ່ວ່າດ້ວຍຄວາມທີ່ນ້ຳໃຈເຮົາມີໃຫ້ກັນບໍ່ຫັ້ນນະພີ່ນ້ອງເອີຍ. ແຕ່ລະຄົນ ມະນຸດເຮົາມັນກໍຢາກ ດ້ວຍຄວາມຕັນຫາຄວາມຢາກ ມັນກໍຢາກໄດ້ຫຼາຍເບິດຄູ່ຄົນຫັ້ນແຫຼະ. ເວົ້າເລື່ອງເຮັດການເຮັດງານ ໃຜກໍຢາກໄດ້ເງິນ ແຕ່ວ່າຄົນຊິໂລບໜ້ອຍໂລບຫຼາຍບໍ່ ອັນນີ້ເຮົາກໍເບິ່ງຕົວຈິງນຳກັນນີ້ແຫຼະເນາະ. ຄືພໍ່ລາວນີ້ກໍລາຄາກໍທຳມະດາ ແລ້ວກໍເຮືອນນ້ອງບຸນທະວີ ນ້ອງສາຍຟ້ານີ້ກໍງານກໍເດີນໄປໄດ້ສະບາຍ ແລະ ອາດຈະຊ້າແດ່ຈັກໜ້ອຍຫັ້ນແຫຼະ ແຕ່ວ່າກໍເຮົາເຮັດໄປໄດ້ເລື້ອຍໆຫັ້ນນະ ມັນກໍບໍ່ອັນນີ້ປານໃດພີ່ນ້ອງເອີຍ. ກໍຖືວ່າໂອເຄ ໂອເຄຫຼາຍເລີຍແຫຼະ ສ່ວນຕົວບ່າວລີວ່າ ຄ່າຊ່າງເຮົາກໍສະບາຍ ສະບາຍກະເປົານະ ຜູ້ເພິ່ນຊ່ອຍກໍສະບາຍໃຈ. ມື້ນັ້ນແມ່ເພິ່ນກໍໂທມາລົມນຳວ່າ ໂອ້ຍເນາະ ທາງພໍ່ຊ່າງລາວນີ້ ລາຄາລາວນີ້ກັນເອງແຮງວ່າຊັ້ນ ກະບາບ ກະບາບລາວຢູ່ວ່າຊັ້ນ. ເພາະວ່າລາວເອງກໍຄິດເຫັນ ລາວເອງກໍເປັນຄົນທຸກຍາກຜູ້ໜຶ່ງຫັ້ນນະ ທາງພໍ່ຊ່າງນີ້ກໍເປັນຄົນລຳບາກມາຫຼາຍແລ້ວຜູ້ໜຶ່ງເນາະ ເປັນຄົນລຳບາກມາຫຼາຍຜູ້ໜຶ່ງ ແຕ່ວ່າລາວເອງກໍຄືທາງພໍ່ຊ່າງລາວນີ້ກໍລາວ ແຕ່ກ່ອນຫັ້ນລາວກໍເຄີຍເວົ້າ ລາວເຄີຍໄລ່ລາຄາຜິດ ລາວເຄີຍແຈ້ງມາຢູ່ ລາວເຄີຍໄລ່ລາຄາຜິດ ແລ້ວເຮັດຫຍັງເດ້ຕອນນະ ປີກ່ອນເຮັດເຮືອນສາວແຕວບໍ ລາວເຄີຍໄລ່ລາຄາຜິດ ແລ້ວມັນແພງໜ້ອຍໜຶ່ງເນາະ ແລ້ວກໍມີພໍ່ແມ່ພີ່ນ້ອງຕິຕຽນ ລາວເອງກໍ ໂອ້ ລາວບໍ່ສະບາຍໃຈ ເອ ຊ່າງນີ້ຄືເອົາແພງແທ້ ຈັ່ງຊັ້ນຈັ່ງຊີ້ຫັ້ນນະ. ລາວເຄີຍໄລ່ຫຍັງຜິດຈັກຢ່າງ ລາວຂົ້ວບໍ່ບຸນບໍ ແຕ່ກ່ອນຫັ້ນນະ ລາວກໍເຄີຍໄລ່ແພງຢູ່ ແລ້ວບັດນີ້ລາວກໍມີບົດຮຽນຈາກຫັ້ນມາ ແລ້ວກໍພີ່ນ້ອງຕິຕຽນມາຫຼາຍ ລາວເອງກໍວ່າລາວກໍຜິດພາດ ແລ້ວລາວກໍປັບປ່ຽນລາຄາ ລາວກໍເອົາໃໝ່ເນາະ ເພາະວ່າເຮັດເວົ້າແພງຫຼາຍກໍພີ່ນ້ອງເພິ່ນຕຳໜິຕິຕຽນ ລາວເອງກໍບໍ່ສະບາຍໃຈຫັ້ນນະ. ຄືລາວເອງກໍຮູ້ແຫຼະ ລະບົບການທຳງານຂອງທີມງານຢູທູບເຮົາ ວ່າລາວເອງຢູ່ໃນໂລກໂຊຊຽວ ຢູ່ເປັນຄົນຂອງສາທາລະນະ ລາວເອງກໍພໍຮູ້ຈັກຫັ້ນນະ. ແລ້ວບັດນີ້ລາວກໍປັບປ່ຽນຕົວເອງ ແລ້ວກໍເອົາລາຄາກັນເອງສະບາຍໆ ກະບາບລາວຢູ່ ບ່າວລີເຫັນແລ້ວກໍໄດ້ ກໍເປັນຕາຢາກສະໜັບສະໜູນລາວຕໍ່ຢູ່. ທາງພໍ່ຊ່າງນີ້ກໍລາວເອງກໍມີປະສົບການຫຼາຍແລ້ວນະ ແລ້ວລາວກໍລິຕົນລູກຫຼານ ເວົ້າຈາກັນເອງ ກັບ ກໍສະບາຍໆ ເຮັດເຮືອນເບິດຫຼັງໄດ໋ພີ່ນ້ອງ ເຮັດເຮືອນເບິດຫຼັງແທ້ໆ. ເຮືອນນ້ອງສາຍຟ້າຫັ້ນ ສະເພາະກໍ່ອ້ອມເບິດຫັ້ນໄດ໋ 15,000 ບາດໄດ໋ ລາວເອົາໄດ໋ພີ່ນ້ອງເອີຍ. ບໍ່ນີ້ ບໍ່ໄດ້ແມ່ນຊົມ ບໍ່ໄດ້ແມ່ນຍ້ອງລາວໄດ໋ ເວົ້າກັນຕາມຄວາມຈິງ. ເຮືອນ 6 ຄູນ 9 ໄດ໋ພີ່ນ້ອງເອີຍ ລາວເອົານຳນະ 15,000 ບາດ. ເປັນເງິນຫຼຽນ ສົມມຸດວ່າເປັນເງິນຫຼຽນເທົ່າໃດ? ເປັນເງິນຫຼຽນນີ້ 480 ຫຼຽນໄດ້ບໍ່? ປະມານນີ້ໄປ ປະມານ 480 ຫຼຽນ ຫຼືວ່າ 500 ຫຼຽນໄປ ປະມານນີ້ 500 ຫຼຽນ ມັນກໍຊິປະມານ ປະມານ 500 ຫຼຽນໄປ ຢ່າງເຜື່ອໆໄວ້ 500 ຫຼຽນເທົ່ານັ້ນ ລາວກໍ່ຊື່ໆໄດ໋ພີ່ນ້ອງ. ບ່າວລີເຄີຍຈ້າງຊ່າງຢູ່ທາງເໜືອ ແຕ່ກໍບໍ່ຢາກພາດພິງເພິ່ນ ແຕ່ວ່າແພງຫຼາຍເນາະ. ແຕ່ວ່ານີ້ລາວນີ້ກໍ່ເບິດເລີຍ ທັງກໍ່ທັງເທຄານໃຫ້ ແບບວ່າອ້ອມເບິດເລີຍເນາະ 15,000 ບາດເທົ່ານັ້ນເອງເນາະ. ກະເບິ່ງໄປນຳກັນນີ້ແຫຼະພີ່ນ້ອງ ແຕ່ວ່າເຮົາເຫັນລາວເອງ ລາວເຮົາກໍອົດຍ້ອງບໍ່ໄດ້ ລາວກໍກະບາບລາວຢູ່ ແຕ່ລາວເອົາລາຄາສະບາຍໆກະເປົາຫັ້ນນະ. ຄືທາງພໍ່ຊ່າງລາວນີ້ກໍລາວເອງກໍເວົ້ານຳບ່າວລີຢູ່ ຄືເວົ້າຫັ້ນແຫຼະ ຄັນວ່າເວົ້າແພງຫຼາຍກໍຢ້ານລູກບໍ່ມີເງິນຈ້າງ ລາວວ່າ. ຖາມວ່າເລື່ອງຢາກໄດ້ນະ ບໍ່ມີໃຜດອກບໍ່ຢາກໄດ້ ຢາກໄດ້ຫຼາຍກໍຢາກໄດ້ຫຼາຍຄູ່ຄົນນັ້ນແຫຼະ ແຕ່ວ່າເອົາຊ່ຳຊ່ອຍກັນເກື້ອກູນກັນໄປຫັ້ນແຫຼະ ວ່າຊັ້ນຊະ ພີ່ນ້ອງເອີຍເນາະ. ເອົາ ກໍຊື່ນຊົມລາວເດີ ພໍ່ຊ່າງນີ້ກະ ພີ່ນ້ອງ ແລ້ວກໍຈັ່ງວ່າກັນເນາະ. ທາງຜູ້ຫຼັກຜູ້ໃຫຍ່ ທາງ FC ກໍເຫັນດີນຳ ຢາກໃຫ້ຊ່ອຍເຮືອນລາວນຳແດ່ ຖ້າເປັນໄປໄດ້ວ່າຊັ້ນ ຊ່ອຍມຸງຫຼັງຄາບໍ່ ຊ່ອຍອີ່ຫຍັງຕ່າງໆ ຊື້ບລັອກຊື້ຫຍັງໃຫ້ລາວນັ້ນ ກໍເຫັນກໍກະບາບຢູ່ເນາະ ບ່າວລີເຫັນແລ້ວກໍໄດ້ ແລ້ວຈັ່ງວ່າກັນເນາະ ພີ່ນ້ອງເນາະ. ເອົາ ສຳລັບຄລິບນີ້ບ່າວລີຂໍໂຕເນາະ ເດີນທາງໄປນອນນະ ບັດນີ້ບໍ່ແມ່ນເດີນທາງກັບບ້ານ ບໍ່ເຄີຍເວົ້າເດີນທາງແຫຼະ ຊິເຂົ້າໄປນອນກ່ອນ ແລ້ວກໍຖືວ່າມາທຳຄລິບເວົ້າເລື່ອງນ້ອງບຸນທະວີແດ່ ເລື່ອງນ້ອງຜູ້ເປັນພິການແດ່ ແລ້ວກໍມາແຈ້ງຂ່າວດີເພິ່ນນຳແດ່. ມື້ນີ້ກໍໄດ້ມີຂ່າວດີມາແຈ້ງເລື່ອງງົບສ້າງບ້ານເພິ່ນເນາະ ແຕ່ວ່າຍອດນີ້ບ່າວລີຊິໄປສະຫຼຸບແຈ້ງນ້ອງເພິ່ນອີກມື້ອື່ນ ຈັ່ງວ່າກັນນຳຫຼັງ ຕອນນັ້ນວ່າເຮົາມີເພີ່ມມາອີກເທົ່າໃດເທົ່າໃດ ກໍຈັ່ງວ່າກັນອີກເທື່ອໜຶ່ງເນາະ ພີ່ນ້ອງເນາະ. ຕິດຕາມໃນຕອນຕໍ່ໆໄປ ຢູ່ດີມີແຮງ ໂຊກໝານ ລ່ຳລວຍເບິດສູ່ຄູ່ສູ່ຄົນເນາະ. ຝາກຕິດຕາມໃນຫຼາຍໆເຄສທີ່ເຮົາກຳລັງ ຖ່າຍຄລິບຖ່າຍທຳ ແລະ ກຳລັງຊ່ວຍເຫຼືອກັນຢູ່ ບໍ່ວ່າຊິເປັນທາງໃດກໍແລ້ວແຕ່ເນາະ. ຄືກໍລະນີນ້ອງແຕ ມື້ນີ້ກະທາງບ່າວຍາວເພິ່ນແຈ້ງມາວ່າ ຜ່າຕັດຮຽບຮ້ອຍ ຕະຫຼອດປອດໄພແລ້ວເນາະ. ກະແບ່ງງານກັນເຮັດ ທາງບ່າວຍາວ ນ້ອງນິວເພິ່ນກະລົງໄປສະຫວັນປະຈຳການຢູ່ພຸ້ນ ປະສານວຽກປະສານງານຢູ່ພຸ້ນ ແລ້ວກະທາງບໍ່ລີກໍຂຶ້ນໄປເບິ່ງງານນ້ອງສາຍຟ້າ ແລ້ວກະທາງທີມງານຢູ່ເໜືອກໍມີແດ່ ແບ່ງກັນເຮັດເນາະ ແບ່ງກັນຊ່ອຍກະຈາຍກັນໄປ. ບໍ່ຕຽງກໍຢູ່ລາວໃຕ້ເນາະ ກະກະຈະກະຈາຍກັນໄປເຮັດບຸນສຸນທານ ຢູ່ໃສກໍໄດ້ເບິດຫັ້ນແຫຼະ. ແບ່ງງານກັນເຮັດ ແບ່ງງານກັນທຳ ພີ່ນ້ອງເອີຍເນາະ. ຢູ່ດີມີແຮງ ແລ້ວຈັ່ງວ່າກັນ ໂຊກໝານລ່ຳລວຍເບິດສູ່ຜູ້ສູ່ຄົນ. ບາຍບາຍ ໄວ້ເຈີກັນໃໝ່ໂດຍ.